ຮົາຈະມາກິນຕຳໝາກແຕງ ໃສ່ເຂົ້າປຸ້ນ ດອກແຄ ກະຖິນ ກະຖິນ ແຄງຂົມ ໝາກແຄງຂົມ. ມາເດີ ມາເດີ ເຂົ້າສວຍ. ຈັກເຂົ້າຈັກສົ້ມຍັງບໍ່ຮູ້ ກິນທັງສອງ. ຊ່ວງນີ້ບໍ່ໄດ້ລົງຄລິບດົນເນາະທຸກຄົນ. ແຊບບໍ່ພີ່ນ້ອງ? ແຊບບໍ່? ແຊບບໍ່ເພື່ອນ? ເພື່ອນແຊບບໍ່? ໝາກແຄງຂົມ. ໃສ່ເຂົ້າປຸ້ນບໍ່ລູກ? ບໍ່ເຫັນ. ແຊບອີ່ຫຼີ. ກະຖິນ ກະຖິນກໍຢູ່ເຮືອນ ປູກເອງ. ຄ່ະ ຢູ່ເຮືອນ. ບາງຄົນບໍ່ເຄີຍກິນດິບດອກແຄ ກິນລອງເບິ່ງ ແຊບ ບໍ່ຂົມແຮງຄືເຮົາລວກ. ພາສາໄທເຮົາເອີ້ນຫຍັງ? ພາສາໄທເຮົາດອກແຄ. ຄັນເຮົາກິນດິບນີ້ມັນແຊບກ່ອນ ກ່ອນເຮົາລວກ ກິນກັບລາບແຮງແຊບ. ຢ່າຄຸມມັນ ມັນສັ່ນ. ກ້ອງສັ່ນ. ຝາກກົດໄລກົດແຊໃຫ້ເດີພີ່ນ້ອງເດີ ເປັນກຳລັງໃຈໃຫ້ຄອບຄົວໄດ້ເຮັດຄລິບຕໍ່ໄປ. ແຊບບໍ່ດິ? ມັນຍັງຕິດປາກ. ແຊບຫຼາຍ. ຈະໃສ່ຈັກໜ່ອຍກໍເອົາ. ຢ່າລືມ ບໍ່ເຜັດເນາະ. ຢ່າລືມໄປເບິ່ງຄລິບຂອງແມລີເດີ ອອດດີ້ກິນມາມ່າ EP ທີ 5 ສຸດທ້າຍ. ເນາະ ຍັງຫຼາຍ. ຢ່າລືມໄປເບິ່ງເດີ. ແຕງໂລໜຶ່ງຕຳໄປເລີຍ. ໂອ້ຍ ຍັງໄປຢູ່. ມັນມາ. ໂອເຄ. ຜູ້ໃດບໍ່ເຄີຍກິນໄປຊີມເບິ່ງເນາະ ແຊບ. ດອກແຄ ກິນກັບຕຳກັບໝາກຫຸ່ງກໍແຊບ. ອັນນັ້ນມັນກໍແລ້ວແຕ່ຄົນມັກເນາະ ບາງຄົນກໍວ່າຂົມແຮງ. ແຕ່ຂ້ອຍວ່າບໍ່ຂົມ ຂົມແບບມັນຂົມຫວານໆນະ. ໝາກແຂ້ງຂົມນີ້ຂົມກວ່າ. ເດືອນນີ້ເຮົາຊິໄປເຮັດຄລິບຢູ່ອັນ ເຂດອັນ ແຂວງສາລະວັນເນາະ ຝາກກົດໄລກົດຕິດຕາມເດີ. ຕົ້ນເດືອນ ຕົ້ນເດືອນນີ້ ທ້າຍເດືອນນີ້ ແຕ່ຕົ້ນເດືອນໜຶ່ງເຮົາເມືອ ທ້າຍເດືອນນີ້. ຕົ້ນເດືອນໜຶ່ງເນາະ ຊິໄປເຮັດຢູ່ບ້ານເນາະ ຄືບ້ານ ໄປເຮັດຢູ່ບ້ານຄົນສວຍ ຊົນເຜົ່າສວຍ. ຜູ້ໃດຢາກເຫັນ ກົດຕິດຕາມໄວ້ເດີພີ່ນ້ອງເດີ. ໄປເບິ່ງວ່າເຂົາເຈົ້າຢູ່ແນວໃດ ຄົນຊົນເຜົ່າສວຍ ເຂົາເຈົ້າຢູ່ແບບພໍພຽງເດ້. ເອົາ ເຮົາກໍຊິຂໍປິດຄລິບໄປສ່ຳນີ້ກ່ອນເນາະ ຄລິບໜ້າພົບພໍ້ກັນໃໝ່ເດີ. ສະບາຍດີແໝ່ ສະບາຍດີ. ສະບາຍດີ ກົດກະດິ່ງແດ່ເດີ.